ພີ່ນ້ອງເອີຍ. ສັ້ນ ເຫຼືອອີກນີ້ກໍຫ້າແຜ່ນແລ້ວບໍ່? ຈັກແຜ່ນລະອີກທີ? ຫ້າແຜ່ນ ເຫຼືອອີກສາມແຜ່ນເນາະ ອີກທີເນາະ ສາມແຜ່ນ. ອໍ ມັນຕັດປັນລົມອີກເນາະ. ກົ້ມລົງກ່ອນພີ່ນ້ອງເອີຍ ຢ້ານຖືກສັງກະສີ. ເອົາ ເອົາມາ ຊິຍໍມາ ເອົາ ໝື່ນໄດ໋ນີ້ໄດ໋. ໂດຍ ແຂງວ່າຢາກ ວ່າຂີ້ທ່ຽວ ວ່າຢູ່ສອງປູ ຮັບປະກັນບໍ່ມີຮົ່ວພີ່ນ້ອງເອີຍ ສັງກະສີໝົດນີ້. ນ້ຳໝອກຄ້າງກັບ ຊຶມເຮືອນ ຊຶມມັນບໍ່ຄັກ ບໍ່ ຄັນມັນສັ່ນມັນໄຫຼເລີຍ ຄັນມັນສັ່ນມັນໄຫຼເລີຍນ້ຳໝອກຄ້າງ ຄັນບໍ່ສັ່ນຊຶມ ຄືອັນນັ້ນຢູ່ເຮືອນມັນບໍ່ສັ່ນ ມັນຮົ່ວບໍ່ສັ່ນ. ບາດແລ້ວບ່ອນປາຍມັນນີ້ ບ່ອນປາຍມັນເປື່ອຍເດ້ ບ່ອນປາຍ. ໃສ່ຄືເກົ່າ ມັນຊຶມເລີຍ ນ້ຳໝອກມັນເກັ່ງກວ່າຄົນ ນ້ຳໝອກເກັ່ງ. ໂອ້ຍເນາະ ເປັນຫຍັງມັນກະແມ່ນແຫຼະ ນ້ຳໝອກມັນເຢັນ ກາງຄືນມາມັນກະຕັບໆຢູ່ແຫຼະ. ແມ່ນແຫຼະ ນ້ຳໝອກ. ສະບາຍດີເດີ. ມຸງຄົນດຽວຫົກແຜ່ນພີ່ນ້ອງເອີຍ ບໍ່ມີເມື່ອຍ ໄອ້ທີ່ຈັກຖືກຫຍັງມາ ແນວໃດ ກິນເຄິ່ງໜຶ່ງ. ລົງແລ້ວບໍ່ ລົງແລ້ວບໍ່ນີ້ ພໍແລ້ວບໍ່? ມື້ອື່ນຕໍ່ໃໝ່ພີ່ນ້ອງເອີຍ. ເປີດພາບມາບາດນີ້ເດີ ເດີ ຢູ່ຫຼັງຄາປາຍໄມ້ ຫຼັງຄາ ເນາະ ມີ ຢູ່ຫຼັງຄາ ຂຶ້ນມຸມສູງ ບໍ່ເຄີຍຂຶ້ນພີ່ນ້ອງເອີຍ ຢາກເຫັນມຸມສູງຂອງບ້ານໜອງພິນພີ່ນ້ອງເອີຍ. ຖືວ່າມາຮອບຄ່ຳໆ ພີ່ນ້ອງ ທາງອ້າຍເພິ່ນກໍຊິມຸງຫຼັງຄາ ກໍຊິຖ່າຍໃຫ້ພີ່ນ້ອງເພິ່ນໄດ້ເບິ່ງມຸງຫຼັງຄາຢູ່ຂ້າງບົນເລີຍພີ່ນ້ອງເອີຍ. ກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາຍ Channel ເດີພີ່ນ້ອງເດີ. ບໍ່ໄດ້ມາຊ່ວຍມຸງດອກພີ່ນ້ອງເອີຍ ຊ່ວຍເບິ່ງ ເພາະວ່າບໍ່ເປັນມຸງ. ສະບາຍດີເດີອ້າຍສີ ຢ່າວາງສັງກະສີເດ້. ສະບາຍດີ. ຈັ່ງໃດວາງສັງກະສີຜູ້ດຽວນີ້ເລີຍ. ເອົ້າ ຊິມາໃກ້ຢູ່ທີ່ໃດ? ຢ່າໄປຢູ່ເດີທາງນັ້ນເດີ. ພະອາຈານກໍຊ່ວຍໄມ່ໄດ້ແລ້ວ. ສະບາຍດີເດີ ຂ້າງບົນຂ້າງລຸ່ມ. ສະຫວັດດີມືກ້ອງ. ຂຶ້ນມາ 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 ຂຶ້ນມາເລີຍ ຢູ່ເທິງນີ້ ຂຶ້ນບົນນີ້ໄດ໋ ບ່ອນສູງພີ້ໄດ໋. ຈະບອກໃຫ້ເດີ ບໍ່ໄດ້ຂຶ້ນອັນນັ້ນຕະຫຼາດນີ້ ຫົວໜູຈັກໜ້ອຍ. ແຕ່ວ່າບໍ່ບອກ. ອ້າຍຊີນີ້ບໍ່ວິດມື້ພີ່ນ້ອງເອີຍ ມຸງແລ້ວ ມື້ອື່ນມານີ້ບໍ່ເຫັນມຸງອີກ. ມາມື້ອື່ນນີ້ບໍ່ເຫັນອີກມຸ້ງນີ້ ຂ້ອຍວ່າແລ້ວ. ເພື່ອນດ້ວຍຄວາມຫວັງດີ. ໄວໂພດພີ່ນ້ອງເອີຍ ອັບເດດຈົນບໍ່ທັນ. ມາລະຢູ່ທີ່ແຮງໂຕຂອງມັນ ເມັດ 20 ໄດ້ຄວາມກວ້າງ. ແມັດ 5 ຫຸນ ໃຊ່ ເບິ່ງ ແມັດ 8 ຫຸນ ແມັດ 8 ຫຸນ. ປົກກະຕິ 10 ຫຸນ. ແມັດ 10 ແມັດ 10 ປົກກະຕິນີ້. ເດີ ດຽວ ເອົ້າ ວ່າຢ່າໃຫ້ມັນບຸ້ມຫຼາຍ ຢ່າໃຫ້ມັນຮົ່ວ ມັນຮົ່ວ. ຕອກສ່ຳພໍດີເດີ. ມື້ນີ້ໄດ້ເບິ່ງເດ້ ເບິ່ງການຕອກນຳເດ້ນີ້. ບໍ່ ໝາຍວ່າສາຍປີ້ນຍັງໄດ້ເດ້ນີ້ເນາະ. ຫົວນຳໝວກມັນນີ້ດອກ. ນຳ ແບບວ່າໝວກມັນອັນນັ້ນ. ໃຫ້ພີ່ນ້ອງເບິ່ງ ພີ່ນ້ອງເອີຍ ວິທີການມຸງ ການມຸງສັງກະສີລູມິນຕິງ. ສັງກະສີອາລູຕິງ. ຂໍຫຍັບກ່ອນໄດ໋ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ແຜ່ນທີສາມບາດນີ້. ປາໂທ້ ມຸມສູງ. ໂອ້ ຫຍັບອອກເດີ ຢູ່ລຸ່ມເດີ. ອອກກ່ອນ ຢ້ານມັນ ບໍ່ທັນເດ້ເນາະ ໄອ້ຊີເນາະ. ເອີ ຊິຈັບບໍ່ທັນເດ້. ເອົາ ເອົາ ພີ່ນ້ອງເອີຍ. ອ້າວ ຈັບນີ້ມຸມສູງ. ເອີ ໂທ້ ພີ່ນ້ອງເອີຍ. ແຜ່ນທີສາມ ພີ່ນ້ອງເອີຍ ມຸງແຜ່ນທີສາມ. ໂອ້ ລຳບາກອີ່ຫຼີ ພີ່ນ້ອງເອີຍ ຕ້ອງຢື້ເອົາ. ຕ້ອງຢື້ຕອກເລີຍບໍ່ ໄອ້ຊີ? ຂ້ອຍນີ້ ຖ້າມຸງແຜ່ນທີສອງນີ້ຊິບໍ່ຍາກ ຖ້າແຜ່ນທຳອິດນີ້ ເພາະວ່າມັນຢື້ໄປເນາະ. ໂອ້ ລະມັດລະວັງໄດ໋ເຮີ້ຍ. ມຸງຄົນດຽວເລີຍພີ່ນ້ອງເອີຍ. ໄອ້ແດງຢູ່ລຸ່ມ ໄອ້ແດງ ໄອ້ແດງຂຶ້ນມານີ້ບໍ່ໄດ້. ບໍ່ມີຜູ້ຢືນເດ້. ບໍ່ມີຜູ້ຢືນຢູ່ລຸ່ມອີກພີ່ນ້ອງເອີຍ. ເອົາ ຖ້າຢູ່ລຸ່ມ. ບໍ່ດຶງກວ່າມັນໜ້ອຍໜຶ່ງບໍ່ເສຍ. ເອົ້າ ດຶງໜ້ອຍໜຶ່ງມັນແຈບ. ດຶງໄປທາງໃດ? ດຶງໄປຫາເຈົ້າ ໄປພຸ້ນ ປະມານນັ້ນແຫຼະ ເອົາດູ. ເອົາ. ແຜ່ນອັນນີ້ມັນມຸງໄວແດ່ໜ້ອຍຊິເນາະ. ຖ້າແຜ່ນແບບອັນນັ້ນ ໂຕສັ້ນໆ ມັນເນາະ ຍາກໂຕນັ້ນ. ເພື່ອຊິແລ້ວຝັ່ງໜຶ່ງນີ້ກໍດົນເດ້. ໂອ້ ໂຕນີ້ຫຼາຍເດ້ມຸງ. ຊິຫຼາຍແດ່ມຸງ. ສ້າງເກັ່ງກໍແມ່ນຫຼາຍ ສັງກະສີບາງ. ໂດຍ. ເພາະວ່າລູກມັນຍືດໄປເລີຍ. ມັນຍືດໄປເລີຍ ມັນບໍ່ນັ້ນຕິ. ຂ້ອຍນີ້ບໍ່ເປັນມຸງ ຮັບຮອງວ່າທາງພຸ້ນນີ້ບໍ່ສະເໝີໂລດນະ ທາງລຸ່ມ. ທາງລຸ່ມແມ່ນຈົບເລີຍໂລດ ຖ້າຂ້ອຍມຸງຈັ່ງຊີ້. ຄືມຸງຢູ່ເຮືອນອັນນັ້ນ ຕອນນັ້ນມຸງຢູ່ຫັ້ນ ປ່ຽນສັງກະສີໃໝ່ເດ້. ສັງກະສີນີ້ຢາກໄດ້ຢູ່ ແຕ່ວ່າມັນແພງ. ເຮົາກໍລົດມີງົບມີແຕ່ 3 ລ້ານ 4 ລ້ານເນາະ ບໍ່ໄດ້ຕິ. ສັງກະສີນີ້ລະບົບ 7 ລ້ານ 8 ລ້ານພຸ້ນເນາະ. ແມັດໜຶ່ງ 70. ໂດຍ ແມັດ 70 60 ພຸ້ນເດ້. ດຽວນີ້ 3 ແມັດ. 3 ແມັດ 5. ແຜ່ນໜຶ່ງນີ້ຄືເທົ່າໃດແຜ່ນໜຶ່ງ? 10 3 7 21 200,000 ປາຍ 200,000 ປາຍ ແສນປາຍເນາະ. ໂດຍ 3-4 ແສນ. ຖ້າເຮົາຊື້ແຜ່ນ 30 ນີ້ 3-4 ແສນໄດ້ຫຼາຍເດ້. ມີແຕ່ 10 ແຜ່ນແມ່ນເນາະ ແຜ່ນໜຶ່ງ 30 ປາຍພັນນະ ສັງກະສີເນາະ. ແຕ່ວ່າຊື້ໂຕນີ້ນີ້ໄດ້ແຜ່ນໜຶ່ງ ເປັນໄງ ໂຕນັ້ນນັ້ນໄດ້ສາມສີ່ແຜ່ນ ເຫຼືອດີບໍ່ດີ 10 ພີ່ນ້ອງ. ຖ້າແຜ່ນໜຶ່ງ 30 ປາຍພັນນະ ໂຕແຜ່ນ 60 ກະຖືວ່າໄດ້ບໍ່ຫຼາຍຄືກັນ ພີ່ນ້ອງ ສາມແຜ່ນ. ວ່າບໍ່ໄດ້ໄດ້ມື້ກ່ອນ ທາງບ້ານນ້ອງ ທາງບ້ານເອື້ອຍຍັງບໍ່ໄດ້ຕົກເລີຍ. ມຸມສູງເດີພີ່ນ້ອງ ບ້ານໜອງປິນ. ອັນນີ້ບ້ານນ້ອງຈັນທະນາ ຫຼັງຄາ ຫຼັງຄາສີຊິຕ່າງກັນໜ້ອຍສີເນາະ. ໂຕນີ້ສີແດງ ໂຕນັ້ນສີ ແດງ ຕັບໝູເນາະ. ເອົາພໍດີເຂົ້າກັນເລີຍ. ມັນໝົດ ມັນໝົດບໍ່ ຫຼືວ່າມັນໝົດບໍ່ ອ້າຍສີ ມັນໝົດບໍ່? ຄືເຫັນທາງອ້າຍເພິ່ນມັນໝົດບໍ່ ສີຕັບໝູ. ຄົນກໍຍັງ ອັນນີ້ກໍເຮືອນນ້ອງພິມ ນ້ອງຄູນ ກຳລັງສາມແຜ່ນພີ່ນ້ອງເອີຍ. ກໍປະມານນີ້ພີ່ນ້ອງເອີຍ ມຸງຫຼັງຄາກໍບໍ່ຍາກ ຖ້າເປັນ ຖ້າບໍ່ເປັນກໍຍາກ. ແຕ່ວ່າສັງກະສີມັນຊິງ່າຍ ງ່າຍກວ່າໝໍໂຕລາຄາຖືກພີ່ນ້ອງ ງ່າຍກວ່າປະມານຫຼັງຄາອັນນັ້ນທີ່ວ່າເຮັດອັນນ່າ ເລົ້າພີ່ນ້ອງ. ສັງກະສີນັ້ນຈະມຸງຍາກແດ່ ແຕ່ວ່າສັງກະສີນີ້ບໍ່ຍາກພີ່ນ້ອງ. ສັ່ນໄດ໋ ສັດລົງຈວດໆແລ້ວນີ້. ເຫຼືອອີກນີ້ກໍຫ້າແຜ່ນແລ້ວບໍ່? ຈັກແຜ່ນລະອ້າຍສີ? ຫ້າແຜ່ນ. ເຫຼືອອີກສາມແຜ່ນເນາະ ອ້າຍສີເນາະ ສາມແຜ່ນເນາະ ຍັງເນາະ ຍັງສອງ. ອໍ ຖືວ່າຍັງແຜ່ນນີ້ ຍັງແຜ່ນໜຶ່ງ. ມຸງແລ້ວເລີຍບໍ່ອ້າຍສີ ຫຼືມຸງແຕ່ແຜ່ນໜຶ່ງກ່ອນ? ປະ ອໍ ມັນຊິຕັດປັນລົມອີກເນາະ. ກົ້ມລົງກ່ອນພີ່ນ້ອງເອີຍ ຢ້ານຖືກສັງກະສີ. ເອົາ ມາ ມາ ຊິຍໍມາ. ເອົາ ມື່ນໄດ໋ນີ້ໄດ໋. ມັນຖືກນ້ຳຝົນນີ້ ມື່ນເດ້ນີ້ ຕ້ອງໄດ້ຈັບແໜ້ນໆເດ້. ນັບແຕ່ປ່ອຍນີ້ຈາດລະລົງ. ສັງກະສີຕົກກະນ້ຳສັງກະສີແຫຼະ. ສີກະສີແດງເນາະ ຊ່າງກະຊ່າງສີເນາະ. ອັນແລກຍັງວ່າບໍ່ໄດ້ພົກເລີຍ ຍັງແຕ່ປາແດກຕອນນີ້. ຕັດສັງກະສີຍັງບໍ່ສະເໝີ ບໍ່ສະເໝີ ປາແດກຕອນນີ້ເນາະ. ຄືສັ້ນຕົວຍາວເນາະ ຕົວຍາວກໍຍາວພິລຶກ. ຂະໜາດເຄື່ອງຈັກນີ້ນະພີ່ນ້ອງ. ຖ້າສັງກະສີອັນນັ້ນຕັດເອງເນາະ ສັ້ນເດ້ຊິ. ແບບນີ້ແຫຼະຄັກ ມັກແບບນີ້ແຫຼະ ມັນໄຫຼດີ ມັນໄຫຼຈວດຈາດດີເນາະ. ມັນບໍ່ເປັນຫຍັງພີ່ນ້ອງເອີຍ ມັນສັ້ນອັນນີ້ນີ້ ມັນ ນ້ຳກໍໄຫຼສະດວກສະບາຍ. ນີ້ຮັບປະກັນບໍ່ມີຮົ່ວ ຄັນຮົ່ວ ຮົ່ວນີ້ ວ່າມັນບໍ່ແຕກ. ໂດຍ. ມັນແຂງ ຮົ່ວຍາກ ມີຮອດຂີ້ທ່ຽວ. ໄວ້ເວີກສອບຕະປູເວີຍ. ຮັບປະກັນບໍ່ມີຮົ່ວ ພີ່ນ້ອງເອີຍ ສັງກະສີໝົດນີ້. ນ້ຳໝອກຄ້າງກັບ ຊຶມຄືກັນ. ຊຶມມັນໝອກຄ້າງ ບໍ່ ຄັນມັນສັ່ນມັນໄຫຼເລີຍ. ຮະ? ຄັນມັນສັ່ນມັນໄຫຼເລີຍ ນ້ຳໝອກຄ້າງ. ຄັນບໍ່ສັ່ນຊຶມ ຄືເຮືອນອັນນັ້ນ ຢູ່ເຮືອນມັນບໍ່ສັ່ນ ມັນຮົ່ວບໍ່ສັ່ນ. ໂອ້ ເປັນນ້ຳໝອກໄຫຼລົງເລີຍ ແບບ ມັນໄຫຼລົງບໍ່ທັນ. ແມ່ນ ມັນແບບມັນບໍ່ສັ່ນເດ້ ມັນເປັນແບບເນີງໆແດ່ນະ. ແຕ່ມັນກໍມີວິທີຢູ່ແກ້. ບາດແລ້ວບ່ອນປາຍມັນນີ້ ບ່ອນປາຍມັນເປື່ອຍເດ້ ບ່ອນປາຍ. ໃສ່ລົດ ຫ້ອງໄວ້ ໃສ່ຄືເກົ່າ ມັນຊຶມເລີຍ. ນ້ຳໝອກມັນເກັ່ງກວ່າຝົນເດ້. ນ້ຳໝອກເກັ່ງເດ້. ໂອ້ຍເນາະ ເຮັດຫຍັງມັນກະແມ່ນແຫຼະ ນ້ຳໝອກມັນເຢັນ ກາງຄືນມາມັນກະຕັບໆໂລດແຫຼະ. ແມ່ນແລ້ວ ນ້ຳໝອກ. ມື້ນີ້ຈຶ່ງໄດ້ຂຶ້ນມຸມສູງພີ່ນ້ອງເອີຍ ລໍຄອຍມານານ. ເພື່ອນນ້ອງຈັນທະນາຍັງບໍ່ໄດ້ ຍັງກໍໄດ້ຂຶ້ນ ເຮືອນນ້ອງຈັນທະນາກໍໄດ້ຂຶ້ນ ເຮືອນນ້ອງພິນກໍໄດ້ຂຶ້ນພີ່ນ້ອງເອີຍ. ພໍດີສອງຫຼັງເລີຍມື້ນີ້ ໄດ້ຂຶ້ນມາສອງຫຼັງຄາ. ສະບາຍດີເດີ. ມຸງຄົນດຽວຫົກແຜ່ນພີ່ນ້ອງເອີຍ ບໍ່ມີເມື່ອຍ ອ້າຍຊີ ຈັກຖືກຫຍັງມາ ຖືກ M100 300 ບໍ່ຈັກມື້ນີ້. ແນວໃດ ກິນເຄິ່ງໜຶ່ງ. ແມ່ນ ບໍ່ໄດ້ກິນ ກິນບໍ່ເບິດ ປອດບໍ່ໄດ້. ລົງແລ້ວບໍ່? ລົງແລ້ວບໍ່ນີ້? ພໍແລ້ວບໍ່? ມື້ອື່ນຕໍ່ໃໝ່ພີ່ນ້ອງເອີຍ ໄດ້ຫົກແຜ່ນມື້ນີ້ພີ່ນ້ອງ ໄດ້ຫົກແຜ່ນ. ດຽວບ່າວຊາຍຊິມຸງຕໍ່ເລີຍພີ່ນ້ອງເອີຍ. ບໍ່ດອກ ເວົ້າ ບໍ່ມຸງດອກພີ່ນ້ອງເອີຍ ເຮັດໃຫ້ຊ່າງເພິ່ນມຸງຕໍ່ໄປ. ເພິ່ນລໍຖ້າອັນນີ້ຕັດຢູ່ນີ້ພີ່ນ້ອງເອີຍ ຕັດອັນນີ້ກ່ອນ. ໄປພີ່ນ້ອງ ດຽວຊິລົງໄປລຸ່ມພີ່ນ້ອງເອີຍ. ຈາກຫຼັງການຂຶ້ນຫຼັງຄາມາ ໄປເຊັກຫຼັງຄານ້ອງພິນ ໂດຍ ຈົບງາມແລ້ວ ບໍ່ໜ້າເປັນຫ່ວງ ນອນບໍ່ຮົ່ວແລ້ວບັດນີ້. ມີແຕ່ທາງອ້າຍກໍຊິອອກເມືອກ່ອນ ເພາະວ່າມາກັບອ້າຍບ່າວອະນຸພີ່ນ້ອງເອີຍ. ຕອນເພນກໍເມືອອອກເມືອແລ້ວ ແຕ່ວ່າມາໃໝ່ອີກ ໂດຍ ຮອບສອງ ກໍບໍ່ມີຫຍັງ ມາຝາກຄືເກົ່າຫັ້ນແຫຼະ. ບໍ່ເປັນຫຍັງ. ແຕ່ມື້ນີ້ເລີ່ມເລີຍ ອ້າຍແດງເພິ່ນເລີ່ມມຸງເລີຍພີ່ນ້ອງ. ຕໍ່ໄປກໍມີແຕ່ຕັ້ງອົກຕັ້ງໃຈແລ້ວບັດນີ້. ໂດຍ. ຍິ້ມໃຫ້ຊ່າງແຫຼະ. ໂອເຄ ມີແຕ່ຊິໃຫ້ນ້ອງພິນ ຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ ຫຼືວ່າຜູ້ໃຫຍ່ໃຈບຸນ ທີ່ຊ່ວຍເຫຼືອນ້ອງພິນມາໂດຍຕະຫຼອດ ໂດຍ ຈົນກວ່າບ້ານສຳເລັດຫັ້ນແຫຼະພີ່ນ້ອງເອີຍ. ກໍມີແຕ່ໃຫ້ນ້ອງຂອບໃຈ ອວຍພອນໃຫ້ທາງຜູ້ໃຫຍ່ເພິ່ນເດີ. ໂດຍ. ໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ. ຄຳອວຍພອນຂອງນ້ອງໄປຮອດໄປເຖິງທາງຜູ້ໃຫຍ່. ເອົ້າ. ໂດຍ. ຂອບບຸນຂອບຄຸນພໍ່ບຸນທົ່ງ ແລະ ຜູ້ໃຫຍ່ໃຈດີທຸກທ່ານ ໃຈບຸນທຸກທ່ານ ທີ່ຊ່ວຍເຫຼືອນ້ອງ ແລະ ຄອບຄົວນ້ອງຈົນຮອດມື້ນີ້ ກໍຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ປອດໄພ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງຕາມປາດຖະໜາ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ແລະ ທີມງານເບິດສູ່ຄູ່ສູ່ຄົນ ແລະ FC ທີ່ໃຫ້ກຳລັງໃຈໃຫ້ນ້ອງ ກໍຢ່າໄດ້ຄວາມເຈັບ ຂໍໃຫ້ສຸຂະພາບແຂງແຮງເດີ. ສາທຸ. ສາທຸ. ໂອເຄ ປະມານນີ້. ໂດຍ. ຄ່ຳແລ້ວນະ ໄມ້ມັນ ທາງອ້າຍກໍຊິອອກເມືອກ່ອນ ເພາະວ່າມາກັບທີມງານ ເອອັດລົດ. ຖ້າໃຜຢາກເຫັນບ່ອນບ່າວຊາຍນັ່ງເອອັດສ່ຳໃດກໍໄປເບິ່ງທາງຄລິບ ເອື້ອຍສາວນິດ ພີ່ນ້ອງເອີຍ. ໂອເຄ ໄປ ບາຍບາຍ ນ້ອງພິນ. ໂອເຄ ພີ່ນ້ອງເອີຍ ໄປຂຶ້ນມຸມສູງ ນ້ອງຢາມາ. ຕອນນີ້ກະເຫຼືອແຜ່ນສຸດທ້າຍ ພີ່ນ້ອງເອີຍ. ທາງອ້າຍສີເພິ່ນບໍ່ໄດ້ຈັດການ ພີ່ນ້ອງເອີຍ ເພາະວ່າຍັງເຫຼືອແຜ່ນສຸດທ້າຍ ຍັງບໍ່ທັນສຳເລັດ ພີ່ນ້ອງເອີຍ. ຍັງແຕ່ມຸງໄດ້ຫົກແຜ່ນ ຍັງແຜ່ນໜຶ່ງ ພີ່ນ້ອງເອີຍ. ໜ້າຈະມື້ອື່ນມຸງໜ້າຈະສຳເລັດ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ຄລິບນີ້ບ່າວຊາຍກະຊິຈົບຄລິບໄວ້ພຽງເທົ່ານີ້ກ່ອນ ພີ່ນ້ອງເອີຍ ເພາະວ່າຊິໄດ້ອອກເດີນທາງ ເພາະວ່າມາກັບອ້າຍ ພີ່ນ້ອງເອີຍ. ກະມາຫາຄົນ ຫົກຄົນ ພີ່ນ້ອງເອີຍ ຂີ່ລົດອ້າຍບ່າວນົງ. ຜູ້ໃດຢາກເບິ່ງກໍໄປເບິ່ງຕາມຄລິບເອື້ອຍສາວນິດ ພີ່ນ້ອງເອີຍ ນັ່ງສີ່ຄົນທາງຫຼັງ. ໂອເຄ ພີ່ນ້ອງ ຄລິບນີ້ກໍຊິຈົບຄລິບໄວ້ພຽງເທົ່ານີ້ ກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຫຼືວ່າ FC ທຸກໆທ່ານ ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ນອນຫຼັບກໍໄດ້ເງິນໝື່ນ ນອນຕື່ນກໍໄດ້ເງິນແສນ ແບມືມາກໍໄດ້ແກ້ວມະນີໂທດ ແກ້ວມະນີໂຊດ ໂທດກໍຢ່າມາບຽດບຽນ ສະຫຽດກັນໄລກໍຢ່າມາໃກ້ເດີ ພ້ອມຄອບພ້ອມຄົວ ໝົດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ເອົາ ພໍ້ກັນໃໝ່ໃນຄລິບໜ້າ ພີ່ນ້ອງ. ຄລິບນີ້ກໍຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ ຢູ່ດີມີແຮງ ໝົດສູ່ຄູ່ສູ່ຄົນ ຝາກຕິດຕາມໄປເລື້ອຍໆ ພີ່ນ້ອງ. ໄປ ບາຍບາຍ ພີ່ນ້ອງ.